າຍດີໝູ່ເພື່ອນໝົດທຸກຄົນ, ພົບກັບຂ້ອຍມື້ນີ້, ຂ້ອຍຈະພາໝູ່ເພື່ອນໄປຮູ້ຈັກກ່ຽວກັບຄຳສັບທີ່ເຮົາໃຊ້ຫຼາຍໃນຊີວິດປະຈຳວັນ, ນັ້ນກໍຄືຄຳສັບກ່ຽວກັບເວລາ. ເຮົາມາອອກສຽງພ້ອມກັນເລີຍເນາະ. Day Day ແປວ່າມື້ຫຼືວັນ. Today Today ແປວ່າມື້ນີ້. Yesterday Yesterday ແປວ່າມື້ວານ. The day before yesterday The day before yesterday ມື້ວານຊືນ. The day after tomorrow The day after tomorrow ແປວ່າມື້ຮື. Week Week ອາທິດ. Last week Last week ອາທິດແລ້ວນີ້. This week This week ອາທິດນີ້. Weekend Weekend ທ້າຍອາທິດ. Next week Next week ວ່າອາທິດໜ້າ. Month Month ວ່າເດືອນ. Last month Last month ວ່າເດືອນແລ້ວນີ້. This month This month ວ່າເດືອນນີ້. Next month Next month ວ່າເດືອນໜ້າ. Year Year ແປວ່າປີ. Last year Last year ປີກາຍ. This year This year ປີນີ້. Night Night ມື້ຄືນ. Last night Last night ຄືນແລ້ວນີ້. This night This night ຄືນນີ້. This morning This morning ເຊົ້ານີ້. Next Monday Next Monday ວັນຈັນໜ້າ. Holiday Holiday ແປວ່າວັນຢຸດ ຫຼືວ່າວັນພັກຜ່ອນ. Vacation Vacation ແປວ່າພັກແລງ. ສຳລັບຄລິບນີ້ແມ່ນຈົບພຽງເທົ່ານີ້ເນາະ. ຂໍຂອບໃຈໝູ່ເພື່ອນທີ່ຮັບຊົມ ແລະ ຮັບຟັງໝົດທຸກຄົນ. ຢ່າລືມກົດຕິດຕາມແດ່ເດີ ແລະ ກົດກະດິ່ງໃຫ້.